ເຮັດ ຂໍສັງກະສີມາຈາກອົງການຢູເສດ ໄດ້ຫຼັງຄາຫົກຫ້ອງ ຕັ້ງແຕ່ ປ.1 ຮອດ ປ.6 ບໍ່ມີແທ້ໃດຂ່າວນັ້ນເດ້ ອາມິໂກະເອີຍ ເວົ້າຄວາມຈິງໄດ໋ນີ້ໄດ໋. ອີວັນເວົ້າວ່າ ຢູ່ລາວພີ່ນ້ອງເຮົາໄດ້ກະກຽມພ້ອມໄວ້ແລ້ວ ເພາະວ່າເບື່ອແຮງ ຕ້ອງການຄວາມຍຸຕິທຳໃຫ້ທ່ານສົມບັດ ສົມພອນ ຮອດໄຊຍະວົງ ສີໄຊ ເລື່ອງມອນທາ ບ່າວໝໍແຄນ ແລະ ນັກເຄື່ອນໄຫວລາວອີກຫຼາຍໆຄົນ. ຂອບໃຈຫຼາຍໆເດີ. ດັ່ງນັ້ນພີ່ນ້ອງ ພວກນີ້ນະມັນເປັນຜີເປັນມານ ຈິດໃຈມັນຂີ້ໂຫດສາມານ ມັນບໍ່ຮັກຄົນລາວ. ຕັ້ງແຕ່ກ່ອນໂຮງຮຽນກໍຮຽນຟຣີ ການສຶກສາກໍດີ ຈົບ ປ.6 ເວົ້າໄດ້. ຄິດເບິ່ງ ຂ້າພະເຈົ້ານີ້ບໍ່ໄດ້ມາຮຽນຕໍ່ຢູ່ນີ້ໃດ ຮຽນມາແຕ່ລາວແລ້ວຈົບໂລດໃດ. ຈົບຢູ່ເມືອງລາວ ຈົບຫຍັງ? ຍັງບໍ່ຈົບໄຮສະຄູນໃດ ຢູ່ເມືອງລາວນະ ມາຈົບຢູ່ນີ້ໃດ ມາແລ້ວກໍມາເສັງເອົາໂລດໃດ. ຄວາມຮູ້ຢູ່ເມືອງລາວຈົບນະ ຂ້າພະເຈົ້າຈົບກະຕຽມ ຕຽມຂຶ້ນຕຣວຊຽມເທົ່ານັ້ນ. ເລີຍເຊົາຮຽນ ແລ້ວໄປຮຽນໝໍຕໍ່. ມານີ້ຂ້າພະເຈົ້າມາເສັງເອົາເຊກອງແດ ໝາຍຄວາມວ່າໄຮສະຄູນໄດ້ ໄປເສັງເອົາໄດ້ ເພາະວ່ານີໂວຂອງມາເທມາຕິກກັບຝຣັ່ງເສດມັນຍັງໄດ້ຢູ່ ໄດ້ ຂ້າພະເຈົ້າກໍໄປເສັງເອົາໄດ້. ຄັນບໍ່ໄດ້ນີ້ເຂົາບໍ່ໃຫ້ເຮັດການເດ້. ໄປເຮັດການຢູ່ນຳອັນໂຄງການຂອງລັດບໍ່ໄດ້ເດ້ ຄັນບໍ່ຈົບໄຮສະຄູນ. ນີ້ລະພີ່ນ້ອງ ມັນມີປະໂຫຍດ ຂ້າພະເຈົ້າຍັງວ່າມັນມີປະໂຫຍດເດ້ ຮຽນຢູ່ລາວນະ ຄວາມຮູ້ດີຢູ່ເມືອງລາວ. ຖ້າຈົບບັກແລ້ວ ໂອ້ຍ ໄປຕໍ່ເມືອງຝຣັ່ງໄດ້ເລີຍ. ມັນແມ່ນຄົນແຂວງສາລະວັນບໍ? ຊື່ມັນຜູ້ກອງນວນ ບັກນວນ ຊື່ມັນນະ. ຂອບໃຈເດີທ່ານວິບູນ. ມັນບັງຄັບການຢູ່ຂົວເຊບັ້ງໄຟ. ຄົນແປດຕາແສງມັນເອົາມາກິນຕັບຫັ້ນນະ ມັນເອົາມາເບິ່ງຄົນກິນຕັບ. ອັນນີ້ເປັນຄວາມຮຸນແຮງເດ້ ຂ້າພະເຈົ້າບໍ່ຢາກເວົ້າໄດ໋ນີ້. ໄປຖາມຄົນບ້ານສີໄຄ ບ້ານເວີນ ບ້ານຕົ້ນແຫນ ຮູ້ເບິດ ອັນນີ້ນະ ຜູ້ເຖົ້ານະ ເຂົາຈົນເປັນລົມ. ມາຢູ່ທົ່ງນາແຫຼະ ທົ່ງນາບ້ານເວີນຫັ້ນແຫຼະ ລະຫວ່າງບ້ານເວີນກັບບ້ານຕົ້ນແຫນມັນເຮັດ. ພໍ່ບ້ານຂອງພໍ່ບ້ານບ້ານໄຊສູງ ມັນເຮັດຫັ້ນນະ. ເບິ່ງດູ ລັດຖະບານລາວເຄີຍຕ້ອງຕິບໍ່? ບໍ່. ມີແຕ່ຊົມເຊີຍ ຊົມເຊີຍເບິດມື້. ບໍ່ມີຜິດ ບໍ່ມີອ່ອນ. ແປວ່າປ່າເຖື່ອນນະພີ່ນ້ອງ. ທຳອິດຂ້າພະເຈົ້າຈັ່ງຊີ້ເດີພີ່ນ້ອງເດີ ຂ້າພະເຈົ້າຊິເວົ້າໃຫ້ພີ່ນ້ອງເຮົາຟັງ. ຂ້າພະເຈົ້ານີ້ເປັນຄົນຮັກບ້ານຮັກເມືອງ ຂະໜາດໄດ້ວີຊາໄປຝຣັ່ງເສດແລ້ວບໍ່ໄປ. ຢູ່ກັບເມຍ ບໍ່ຍອມໄປ. ໄປບອກພໍ່ເຖົ້າແມ່ເຖົ້າວ່າ ຂ້ານ້ອຍຊິບໍ່ໄປ ບໍ່ໜີ ຢູ່ກັບລູກກັບເມຍ ຢູ່. ຂ້າພະເຈົ້າອົດຢູ່ 5 ປີພີ່ນ້ອງ ນຳພວກອັນນີ້ ຍ້ອນວ່າຮັກປະເທດນີ້ແຫຼະ. ລະບອບໃດມາກະຢ່າ ຄັນເຮົາບໍ່ໄປເຮັດຫຍັງຜິດນີ້ ເຮົາກໍຊິບໍ່ເປັນຫຍັງ ຂ້າພະເຈົ້າຄິດໄດ໋. ກໍບໍ່ໄດ້ເປັນຫຍັງຕອນນັ້ນ ແຕ່ວ່າມັນເປັນຜົນກະທົບທາງອ້ອມໄດ໋. ມັນກະລອງຂ້າພະເຈົ້າ 2 ປີ. ເພາະວ່າຂ້າພະເຈົ້າເປັນລູກນາຍທະຫານເດ້ ມັນສືບປະຫວັດເດ້ ເປັນລູກນາຍທະຫານ ພໍ່ພັດຕິດຄຸກຢູ່ສຳມະນາພຸ້ນ ຄຸກນາຈອງພຸ້ນ. ມັນເລີຍລອງຂ້າພະເຈົ້າໃນໄລຍະທີ່ພໍ່ຂ້າພະເຈົ້າຍັງມີຊີວິດຢູ່ ຈົນພໍ່ຂ້າພະເຈົ້າຕາຍ ມັນຈຶ່ງອະນຸຍາດໃຫ້ໄປຂຶ້ນຊັ້ນ ໃຫ້ໄປຮຽນຕໍ່. ຮຽນຈົບຈາກແພດມາແລ້ວ ມັນກໍໃຫ້ໄປຮຽນນັ້ນ ຊິໃຫ້ໄປຮຽນຕໍ່ອີກໂຊວຽດພຸ້ນໃດ໋ ຊິໄປຮຽນອາເນສເທຊີຢູ່ມອສກູພຸ້ນໃດ໋ພີ່ນ້ອງ. ຂ້າພະເຈົ້າຕັດສິນໃຈໜີ ເພາະວ່າເບິ່ງແລ້ວ ເງິນເດືອນກໍບໍ່ມີ ເງິນເດືອນກໍນ້ອຍໆ. ຂະໜາດຮອງຫົວໜ້າພະແນກ ເງິນເດືອນໄດ້ເທົ່າໃດ? ໄດ້ 120 ກີບ. ເຫັນບໍ່? ມັນຊິເປັນຕາຢູ່ບໍ່ພີ່ນ້ອງ? ຢູ່ບໍ່ມີອະນາຄົດ. ແຕ່ລະມື້ຕ້ອງຢ້ານ, ຕ້ອງໄດ້ລະວັງຄວາມເວົ້າ, ຕ້ອງໄດ້ລະວັງພຶດຕິກຳ ຄວາມປະພຶດ. ເມຍຂ້າພະເຈົ້າແຮ່ງຢ້ານກວ່າໝູ່, ເມຍຂ້າພະເຈົ້ານີ້ລາວຢ້ານແຮງໃດ໋. ແຕ່ລະມື້ແຕ່ລະວັນ ເຮົາມາເບິ່ງເມຍເບິ່ງລູກແລ້ວນີ້ ບໍ່ມີຄວາມສຸກ ຈັ່ງຕັດສິນໃຈໜີໄດ໋ພີ່ນ້ອງ. ແລະຕາຍອຶດຕາຍຢາກ ຕາຍທຸກຕາຍຍາກ ຕາຍເຈັບຕາຍເປັນຢູ່ຫັ້ນ ສາມຄົນ ລູກຕ້ອງເສຍສະຫຼະໄປສາມຄົນ. ຂ້າພະເຈົ້າມີລູກຫົກຄົນເດີພີ່ນ້ອງເດີ ຟັງເອົາເດີ. ລູກຄົນທີໜຶ່ງ ຖືກມັນສັກຢາພິດຕາຍ ເກີດ 1974 ເກີດ 1974. ລູກຄົນທີສອງລອດມານີ້ ນຳຂ້າພະເຈົ້ານີ້. ລູກຄົນທີສາມຕາຍ, ລູກຄົນທີສີ່ຕາຍ. ຂ້າພະເຈົ້າໄດ້ຄົນທີຫ້າຢູ່ນະຄອນພະນົມ, ໄດ້ຄົນທີຫົກຢູ່ສູນນາໂພ, ໄດ້ມາສາມຄົນ ດັ່ງພີ່ນ້ອງເຫັນນັ້ນແຫຼະ. ດຽວຊິເອົາມາໃຫ້ເບິ່ງ ພວກໄດ້ມານີ້ລອດຕາຍມານະ. ບໍ່ແມ່ນຂ້າພະເຈົ້າເວົ້າເດີພີ່ນ້ອງເດີ. ນີ້ພວກລອດຕາຍມານະ. ເຫັນແລ້ວບໍ່ພີ່ນ້ອງ? ຄວາມຈິງອັນນີ້ນະ ລອດຕາຍມາ ເສົ້າບໍ່? ເສົ້າໄດ໋ພີ່ນ້ອງ. ສະເທືອນໃຈບໍ່? ສະເທືອນໄດ໋ພີ່ນ້ອງ. ຖ້າບໍ່ຖືກໃຜບໍ່ຮູ້ຈັກດອກ. ບັກທອງລຸນມັນບໍ່ຖືກມັນກໍບໍ່ຮູ້. ບັກສອນໄຊມັນບໍ່ຖືກກໍມັນກໍບໍ່ຮູ້ ເພາະມັນບໍ່ໄດ້ຖືກກັບມັນເດ້. ມັນເຮັດຜູ້ອື່ນເຮັດໄດ້. ບໍ່ມີໃຜຢາກໜີຈາກແຜ່ນດິນດອກ. ຂ້າພະເຈົ້າບໍ່ຢາກໜີ. ທົນ 5 ປີ. ໃບຍ້ອງຍໍຂ້າພະເຈົ້ານີ້ມີຫົກໃບ, ໄດ້ຫົກໃບ. ອັນດັບທີໜຶ່ງເບິດ. ອັນນີ້ຕອນ 10 ກວ່າປີຂຶ້ນຫຼັງໄດ໋, 20 ປີຂຶ້ນຫຼັງໄດ໋ຫັ້ນເນາະ ຮູບນະ. ບໍ່ແມ່ນຮູບດຽວນີ້ໄດ໋, ຮູບ 20 ກວ່າປີຂຶ້ນຫຼັງໄດ໋ຫັ້ນນະ. ດັ່ງນັ້ນພີ່ນ້ອງເອີຍ, ຄວາມເຈັບປວດຂອງເຮົານີ້ນະ ບໍ່ມີຢາຫຍັງປົວໄດ້. ມັນປວດຢູ່ຫັ້ນແຫຼະ, ມັນເຈັບຢູ່ຫັ້ນແຫຼະ, ມັນສະເທືອນຢູ່ຫັ້ນແຫຼະ. ເພາະວ່າຍັງເຫັນໜ້າບັກທອງລຸນ, ເຫັນໜ້າບັກສອນໄຊ ຜູ້ມັນເຮັດຊົ່ວນີ້ຈ້ະ. ມັນເປັນແບບນີ້ພີ່ນ້ອງ. ກໍ່ກຳກະທຳເຂັນ. ຂ້າພະເຈົ້າເຫັນກັບຕາ, ຜູ້ເຫັນຄັກທີ່ສຸດ ຂ້າພະເຈົ້ານີ້ນະ ເຫັນການເຂັ່ນຂ້າຄົນລາວໃນແຂວງສະຫວັນນະເຂດ, ເຫັນຢູ່ໃນແຂວງຄຳມ່ວນ. ຂ້າພະເຈົ້າເຫັນສອງແຂວງນີ້ ທີ່ຂ້າພະເຈົ້າໄປມານີ້ນະ. ມັນເຮັດບໍ່ແມ່ນທຳມະດາເດ້. ບາງຄອບຄົວນີ້ຂ້າກວາດຄົວເຮືອນເລີຍກໍມີ, ກວາດຄົວເຮືອນເລີຍ ມັນເຮັດນະ. ນັ້ນແຫຼະ ໃຫ້ມາເຕົ້າໂຮມຢູ່ນຳລຸງນີ້ ເປັນໜຶ່ງດຽວກັນຢູ່ນີ້. ສະບາຍດີເສລີປະຊາ. ທັງໝົດເຮົາກໍຮູ້ຈັກແລ້ວວ່າ ມັນຢ້ານ, ມັນຢ້ານກະແສຂອງເຮົານີ້ນະ, ມັນຢ້ານລາຊະວົງລາວ. ເຫັນບໍ່? ທີ່ສາມາດເວົ້າຕ້ອມໂຮມຄົນໄດ້ ວ່າແຕ່ເພິ່ນເຄື່ອນໄຫວນະ ມັນມີປະໂຫຍດ, ມັນມີຜົນກະທົບ. ຂ້າພະເຈົ້າຖາມມື້ກ່ອນວ່າ ເຈົ້າຍິງມະນີໄລໄດ້ເຂົ້າໄປກາບຫຼອງພະເຈົ້າແຜ່ນດິນໄທແມ່ນແທ້ບໍ່? ຂ້າພະເຈົ້າເຫັນຮູບ ຖ້າບໍ່ແມ່ນ AI ນະ ເປັນຮູບຈິງນີ້ແທ້ບໍ່? ຄັນວ່າເປັນຮູບຈິງນີ້ ຂ້າພະເຈົ້າວ່າເປັນຂ່າວດີເດ້ ຄັນເປັນຮູບຈິງເດ້. ເພິ່ນໂພດພາຍປານນັ້ນພຸ້ນບໍ່? ເພິ່ນສົງສານຄົນລາວປານນັ້ນພຸ້ນບໍ່? ເຮົາກໍຢາກຮູ້. ຄັນແມ່ນພະເຈົ້າແຜ່ນດິນສະໄໝກ່ອນຫັ້ນ ເພິ່ນມີຄວາມສຳພັນທີ່ດີໃດ໋ ຄືຂ້າພະເຈົ້າແຕ່ງເພງຫັ້ນແຫຼະນະ. ດັ່ງນັ້ນນະ ພີ່ນ້ອງຖາມເບິ່ງເດີ ວ່າມີຈິງບໍ່? ແມ່ນແທ້ບໍ່? ເປັນແນວໃດກໍໃຫ້ພີ່ນ້ອງຖາມເບິ່ງເດີ. ດັ່ງນັ້ນ ມື້ນີ້ຂ້າພະເຈົ້າຈະມາເວົ້າເລື່ອງຄິວບາກ່ອນ. ຂ່າວດີສຳລັບຄົນຄິວບາ. ຂ້າພະເຈົ້າຕິດຕາມການເມືອງຂອງຄິວບາ. ສະບາຍດີ ເຄເຈ. ວ່າໃນປັດຈຸບັນນີ້ ຄິວບາ ຮູບຈິງແທ້. ໂອ້ ຂອບໃຈຫຼາຍໆເດີ ຄັນແມ່ນຮູບແທ້ເດີ. ແຕ່ຢາກເຫັນວິດີໂອບາດນີ້ ຄັນມີຮູບຈິງແທ້ ຖ້າຜູ້ໃດມີວິດີໂອກໍເອົາວິດີໂອມານີ້ເດີ ທັງຄົນໄທຄົນລາວ ພີ່ນ້ອງຄົນອີສານລາວນະຄັບ. ຂ້າພະເຈົ້າວ່າ ຄົນລາວເຮົານີ້ ຖ້າຂາດພີ່ນ້ອງຄົນອີສານ ຄົນໄທຊ່ອຍບໍ່ໄດ້ດອກ. ຕ້ອງແມ່ນຄົນທີ່ສາສະໜາດຽວກັນ ພາສາດຽວກັນ ຊ່ອຍກັນຊຸກຍູ້ ຈັ່ງຊິໄດ້ເດີ ຈັ່ງຊິເກີດຜົນສຳເລັດ ຈັ່ງຊິກົດດັນພຽງພໍ. ດັ່ງນັ້ນ ຂ້າພະເຈົ້າເຊື່ອວ່າປະເທດທີສອງນີ້ ກຳລັງເມດຕາປານີຄົນລາວໃນປັດຈຸບັນນີ້ ກຳລັງມີຄວາມເມດຕາປານີ. ນາຍົກຂຶ້ນມາໃໝ່ນີ້ ກໍອາດຈະເຂົ້າໃຈ ເພາະລາວເປັນຄົນທາງພາກອີສານເດ້. ລາວເປັນຄົນທາງພາກອີສານ ລາວອາດຈະເຂົ້າໃຈໄດ້. ດັ່ງນັ້ນ ຫຼີກລ່ຽງຄວາມເຂົ້າໃຈ ຫຼີກລ່ຽງຄວາມເມດຕາປານີຈາກເພື່ອນບ້ານບໍ່ໄດ້ດອກ. ເພາະວ່າໃນເຂດໃດກໍຕາມ ແມ່ນປະເທດເພື່ອນບ້ານນັ້ນແຫຼະ ສະບາຍດີນ້ອງທະນາພອນ ໃຫ້ຄວາມເຂົ້າໃຈ ໃຫ້ຄວາມສົນໃຈ ໃຫ້ຄວາມຊຸກຍູ້ ໃຫ້ກຳລັງໃຈ. ເຫັນບໍ່ ນ້ອງທະນາພອນນີ້ບໍ່ຂາດ ມື້ໃດກໍມາ ແຍກວຽກແຍກງານມາ ເພື່ອມາຟັງ ເພື່ອມາໃຫ້ກຳລັງໃຈໄດ໋. ຕໍ່ໄປກໍຂອບໃຈພີ່ນ້ອງຄົນລາວອີສານທັງເບິດທົ່ວແຜ່ນດິນໄທເດີ ພີ່ນ້ອງເດີ ແລະ ພີ່ນ້ອງຄົນໄທຜູ້ເຂົ້າໃຈນັ້ນນະ. ເມືອງລາວຊິໄດ້ປ່ຽນແປງປະຊາທິປະໄຕກໍແມ່ນຍ້ອນພວກເພິ່ນນັ້ນແຫຼະ ເພາະວ່າພວກເພິ່ນໃຈດີໃຈງາມ ພວກເພິ່ນມີສິນມີທຳ ເພິ່ນຊິຊ່ອຍເຮົາໄດ໋. ດັ່ງນັ້ນ ເຮົາຕ້ອງໃສ່ໃຈເລື່ອງນີ້ ເຮົາຕ້ອງໃສ່ໃຈຄວາມຮູ້ສຶກອັນນີ້. ຍາມທຸກກໍແມ່ນເຮົາ ຍາມຍາກກໍແມ່ນເຮົາ ເຂົາເຈົ້າເຫັນ ເຂົາເຈົ້າຮູ້ ເຂົາເຈົ້າກໍສົງສານຫັ້ນແຫຼະ. ຕອນນີ້ເຮົາກໍຈັກແນວໃດແຫຼະ ລະບອບການປົກຄອງເປັນແບບນີ້ ຄົນລາວກໍຕົກທຸກໄດ້ຍາກ ຕ້ອງບັ້ນບືນໄປປະເທດໄທ ຍາດແຫຼ່ງທຳງານທີ່ນີ້ ເຂົາເຈົ້າຮູ້ເບິດເລື່ອງມັນນະ. ແຕ່ເຂົາເຈົ້າຊິຫາວິທີຊ່ອຍທາງອ້ອມ ເຂົາເຈົ້າຄິດຊ່ອຍທາງອ້ອມ. ນີ້ແຫຼະ ຖ້າວ່າເປັນຄວາມຈິງກໍແມ່ນດີຫຼາຍເດີ ມັນເປັນສັດຈະທຳອັນໜຶ່ງ. ແລ້ວພ້ອມດຽວກັນນີ້ ລາຊະວົງລາວກໍເຄື່ອນໄຫວອີກ. ວັນທີ 28 ນີ້ຢູ່ອົດສະຕຣາລີເດີພີ່ນ້ອງເດີ ພີ່ນ້ອງອົດສະຕຣາລີທັງເບິດ ປະເທດອົດສະຕຣາລີນັ້ນ ມາກັນໃຫ້ມັນລົ້ນເຫຼືອເດີ. ເຂົ້າຫ້ອງງານບໍ່ໄດ້ກໍຢູ່ນອກເອົາ. ຄັນມັນຫຼາຍໆ ກໍພົບພໍ້ເພິ່ນຢູ່ບ່ອນສາທາລະນະກາງແປນໂລດເດີ ຢູ່ກາງແປນເລີຍ ໄປໂລດ. ເພິ່ນຊິໄປປະເທດໃດກໍໃຫ້ເປັນກັນແບບນັ້ນເບິດເດີ ແບບພີ່ນ້ອງມົ້ງເຮັດເດີ ໄປກາງແປນໂລດ ແຫ່ກັນຍາບໆໂລດເດີພີ່ນ້ອງເດີ. ໃຫ້ມັນເປັນປະຫວັດສາດ ໃຫ້ມັນເປັນປະຫວັດການ ບໍ່ເລືອກວ່າໃຜເອົາມາ ຄະນະໃດເອົາມາກໍແມ່ນອັນດຽວກັນໝົດ. ດຽວນີ້ເຮົາຈະບໍ່ແຍກພັກແຍກພວກ ຄະນະໃດກໍຢ່າ ໃຫ້ຖືວ່າເປັນລາວນຳກັນເບິດ. ຕ້ອງປ່ຽນທັດສະນະຄະຕິໃໝ່ເບິດ. ຜູ້ໃດຮັບຕ້ອນ ເຮົາກໍສະໝັກໄປຮັບຕ້ອນນຳໄດ້. ແມ່ນ ຂອບໃຈນ້ອງທະນາພອນເດີ. ດັ່ງນັ້ນ ເຮັດໃນສິ່ງທີ່ຖືກຕ້ອງ ເຮັດໃນສິ່ງທີ່ດີ ເຮັດໃນສິ່ງທີ່ມີອຸປະລະຄຸນ ພີ່ນ້ອງ. ແລ້ວມັນຈະເກີດຜົນຕໍ່ເຮົາເອງ ຕໍ່ຊາດ ຕໍ່ແຜ່ນດິນ ຕໍ່ສັງຄົມໂລກ ແລະ ສັງຄົມມະນຸດ. ໃນປັດຈຸບັນນີ້ ຄິວບານັ້ນ ເຂົາຈະປ່ຽນແປງລະບອບການປົກຄອງແລ້ວ. ມັນບໍ່ມີດອກ ບຸນເອີຍ ບໍ່ມີ. ມັນແນວຄວາມຄິດຂອງຄົນ ຄິດບໍ່ໃຫ້ມີມັນກໍບໍ່ມີ ແນວໄປເວົ້າໃຫ້ມັນມີມັນກໍມີ. ໄປຟັງຄວາມໂຈນ ໄປຟັງຄວາມສັບສໍນະ. ຄົນຫົວເກົ່າໆ ຄິດບໍ່ທັນກໍຢາກໃຫ້ມັນມີ ຢາກແກ້ໄຂໃຫ້ມັນມີ. ຄວາມຜິດກໍໃຫ້ມັນເປັນຖືກໄດ້ ເວົ້າໃຫ້ມັນຖືກໄດ້ ຢູ່ໃນປາກ ຢູ່ໃນຫູ ໃນສະໝອງເຮົານີ້ແຫຼະ. ຈາກຮ້າຍກາຍເປັນດີກໍໄດ້ ເຫັນບໍ່? ມັນຂຶ້ນຢູ່ກັບປາກກັບໃຈເຮົານີ້ແຫຼະ. ຄືວ່າປາກເຮົານີ້ນະ ລີ້ນກັບຟັນນະ ມັນຢູ່ນຳກັນນະ ມັນຍັງກັດກັນ. ດັ່ງນັ້ນເຮົາຕ້ອງ